ອໍໂຕ້. ສະຕາດແລ້ວ. ມື້ນີ້ບ່າວຫີນກະໄປບຸກສຳນັກເຕົາອີກເນາະ ຄືບໍ່ຍ່າງໄປເນາະ ຕອນນີ້ເນາະ ຍ່າງໄປ ຄືບ່າວຫີນຈ້າງລົດມາເນາະ ກະເລີຍລົງມາບ້ານປຶບເນາະ ກະເຂົ້າໄປຢາມເພິ່ນເລີຍເນາະ ໄປບຸກຫັ້ນແຫຼະ ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ເນາະ ສ່ຽງເບິ່ງວ່າເພິ່ນຢູ່ເຮືອນຫຼືບໍ່ເນາະ ຖ້າວ່າຢູ່ເຮືອນກະເຫັນ ບໍ່ຢູ່ເຮືອນກະເປວເນາະ. ຍ່າງຕາມອັດທະຍາໄສຂອງເຮົາເລີຍເນາະ ເນາະ ບັນຍາກາດຂ້າງທາງລະຫວ່າງການຍ່າງໄປເນາະ ກະຈະປະມານນີ້ເນາະ ງາມສົດໃສແບບນີ້ເນາະ ແລ້ວກະເສັ້ນທາງເຂົ້າໄປກະຈະເປັນທາງແດງເນາະ ແບບນີ້ແຫຼະ. ມື້ນີ້ກະບໍ່ຮ້ອນປານໃດເນາະ ກະຖືວ່າພໍຢູ່ເນາະ. ມື້ເຊົ້ານີ້ເຢັນເນາະ ແດດ ຄິດວ່າແດດຊິບໍ່ອອກ ແຕ່ວ່າມາຕອນນີ້ກະແດດ ກະຖືວ່າພໍເຮັດໃຫ້ເຮົາຮູ້ສຶກຮ້ອນໆໜ້ອຍໜຶ່ງ ແຕ່ກະພໍແບບມັນຢູ່ໄດ້ຊີ້ນະເນາະ ພໍດີຢູ່ຫັ້ນລະ. ໂອເຄ ໂອເຄ ເອົາ ພໍດີເພິ່ນອອກມາຊ້ຳ ພໍດີອ້າຍເສີດສຳນັກເຕົາເພິ່ນອອກມາຊ້ຳ ເພິ່ນບອກໃຫ້ໄປຖ້າຊີ້. ໂອເຄ ກະຈະໄປຖ້າເບິ່ງເນາະ ບໍ່ຮູ້ວ່າມີລົດນ້ອຍ ມີລົດນ້ອຍໃຫ້ຂີ່ຫຼິ້ນຫຼືບໍ່ເນາະ. ດຽວ ໄປບຸກກະຄືໄປບຸກເລີຍ ເພິ່ນອອກມາກ່ອນຊະ ເກືອບລະ. ດີແຕ່ວ່າເພິ່ນອອກມາແລ້ວເພິ່ນບອກໃຫ້ໄປນັ່ງຖ້າຊີ້. ໂອເຄ ກະຖືວ່າບໍ່ໄດ້ເຟວເນາະ ແຕ່ວ່າຈັກໜ້ອຍເພິ່ນກະມາ. 3 ເດືອນປາຍ 4 ເດືອນແລ້ວບໍ່ໄດ້ມາເນາະ ກະຖືວ່າມີການປ່ຽນແປງຫຼາຍເນາະ ແຖວນີ້. ເສັ້ນທາງນີ້ກະປ່ຽນຫຼາຍນະ ຕອນນັ້ນຈະມີຂຸມຫຼາຍກວ່ານີ້ເນາະ ດຽວນີ້ບໍ່ຄ່ອຍມີຂຸມແລ້ວເນາະ ເສັ້ນທາງນີ້. ແລ້ວກະແຖວນີ້ນີ້ ຕອນນັ້ນຍັງເປັນປ່າຢູ່ ຕອນນີ້ເພິ່ນຖາງປູກມັນຕົ້ນ ເອົາແມ່ນປູກໝາກຫຸ່ງເນາະ ປູກໝາກຫຸ່ງ ເຫັນຢູ່ເປັນໝາກຫຸ່ງ ຄິດວ່າຕົ້ນມັນຕົ້ນ ບໍ່ແມ່ນ. ຕອນນີ້ກະຖາງ ຫຼືວ່າຫຍ້າຕາຍໝົດເນາະ. ຕອນນີ້ກະໃກ້ຈະຮອດແລ້ວເນາະ ໃກ້ຈະຮອດເຮືອນອ້າຍເສີດສຳນັກເຕົາແລ້ວເນາະ. ນີ້ເຮືອນເພິ່ນເນາະ ຢູ່ໃກ້ໆນີ້ແຫຼະ ກະຮອດແລ້ວແຫຼະເນາະ ແຕ່ວ່າຍັງບໍ່ທັນເຂົ້າເຮືອນຊື່ໆເນາະ. ເຮລໂລ ມີແຕ່ນາຍຊ່າງເພິ່ນເນາະຢູ່ໃນນີ້ ເຫັນແລ້ວເມື່ອກີ້ນີ້. ຊິໄປສົ່ງເຂົາ ລູກນ້ອຍເຂົາໄປໂຮງໝໍ. ເອີ ເອີ ຫົວໜ້າຊ່າງເພິ່ນຢູ່ນີ້ນີ້ ອີກຜູ້ໜຶ່ງເດ້. ໂອ້ ຜູ້ໜຶ່ງໄປວຽກຍັງບໍ່ທັນມາເນາະ. ບໍ່ໄດ້ເຮັດລະ ດຽວນີ້ເພິ່ນອັບລຸ້ນຂຶ້ນມາເນາະ ຈາກສອງລໍ້ ຈະມາເຮັດສີ່ລໍ້ເນາະ ຕົວນີ້ເນາະ. ກຳລັງຈອດເຫຼັກຢູ່. ແລ້ວຍັງມີອີກລຸ້ນໜຶ່ງນະ ສາມລໍ້ເນາະ ນີ້ ຕັ້ງຢູ່ຂ້າງໜ້ານີ້ ສາມລໍ້ ນີ້. ຕົວນີ້ວິບາກຍັງບໍ່ນັ້ນນະ ບໍ່ແລ້ວນະ. ຕົວນີ້ນີ້ເຫັນເພິ່ນຂີ່ໄປຕະຫຼອດຢູ່ ຕົວນີ້ນະ ຂອງ BZ ນະ. ຕອນນີ້ ຕອນນັ້ນຂ້ອຍເຫັນເປັນລົດສອງລໍ້ເນາະ ເພິ່ນມາປັບເປັນສາມລໍ້ແລ້ວເນາະ ບັດນີ້ ກໍຄັກແດ່ເນາະ. ຖືວ່າເພິ່ນມີການອັບເກຣດຂຶ້ນຫຼາຍເນາະ ຫຼາຍລຸ້ນເຕີບ. ຈະເອົາລົດ ຕອນນີ້ມາຂີ່ເນາະ ລອງຂີ່ເບິ່ງ ບໍ່ຮູ້ວ່າມີນ້ຳມັນ. ມ່ວນບໍ່? ເອົາມາຂີ່ລອງໄໝ? ຂີ່ລົດ ເອົາ ຕົວນີ້ເປັນອໍໂຕ້ນະ ເປັນເກຍອໍໂຕ້ນະ ຕົວນີ້ນະ. ຕົວນີ້ຫ້າງຈະເປັນອັນຂອງ BZ ຈາກປະເທດໄທນະ ແຕ່ວ່າຈັກນີ້ຈະເປັນຈັກລີຟານນະ ເປັນເກຍອໍໂຕ້. ສະຕາດແລ້ວນະ. ມາຟັງສຽງນຳກັນເບິ່ງນະ. ມໍເຕີ ກົງເຕີນະ ຕົວນີ້ ສະຕາດຂຶ້ນ. ວ່າໂຫດເລີຍເນາະ ສຽງນີ້. ມາລອງຂີ່ຫຼິ້ນເບິ່ງເນາະ ຂີ່ຫຼິ້ນເບິ່ງຢູ່ແຖວນີ້ແຫຼະ. ຕັດສຽງທໍ່. ມາຕິດໜ້າຄອນເທັນເພິ່ນເນາະ ມາຕິດໜ້າຄອນເທັນເພິ່ນ. ວ່າຂີ່ໄດ້ເລີຍເດ້ນີ້ ວ່າຂີ່ຍາກໜ້ອຍໜຶ່ງເນາະ. ລົດຖີບຄອນເທັນ. ຂີ່ຍາກເລີຍ ຂາຍາວຖີບບໍ່ໄດ້. ສຳລັບຄລິບນີ້ເນາະ ບ່າວຫີນກະມາບຸກສຳນັກເຕົາຄາຕ້ອມເນາະ ກະຖືວ່າໄດ້ມາຂັບ ໄດ້ມາຂີ່ລົດນ້ອຍຂອງເພິ່ນຢູ່ເນາະ ພຽງແຕ່ວ່າມື້ນີ້ເພິ່ນບໍ່ຢູ່ຊື່ໆເນາະ ເພິ່ນອອກໄປນອກເນາະ ພາລູກໄປໂຮງໝໍຊີ້ນະເນາະ. ກະເພິ່ນບອກໃຫ້ໄປນັ່ງຖ້າ ແຕ່ວ່າຖ້າດົນແລ້ວເນາະ ກະເລີຍກັບກ່ອນເນາະ. ກະໄດ້ຂັບໄດ້ຂີ່ ໄດ້ລອງຂັບລອງຂີ່ລົດເພິ່ນແລ້ວແຫຼະເນາະ ຫຼັງຈາກທີ່ຜ່ານມາເນາະ ຈາກທີ່ຜ່ານມາ ມາຢ້ຽມມາຢາມເນາະ ກະບໍ່ໄດ້ຂັບບໍ່ໄດ້ຂີ່ຈັກເທື່ອເນາະ ເພາະວ່າບໍ່ແລ້ວຊີ້ນະເນາະ. ມື້ນີ້ກະມາຂັບມາຂີ່ລອງເບິ່ງແລ້ວນະ ກະຖືວ່າດີໃຈເນາະ. ລະສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.